ເຈົ້າ ທັກທາຍສະບາຍດີເນາະທຸກຄົນເນາະ ກໍມາພໍ້ກັບບ່າວນັນອີກຄືເກົ່າເນາະເພື່ອນໆເນາະ ກະເສດບ້ານໆເນາະ. ມື້ນີ້ກໍບໍ່ໄດ້ຍາມເນາະທຸກຄົນເນາະ ກໍຄືອອກມາເລີກຍາມ ແລ້ວກໍອອກມາສວນຢາງພາລາເນາະທຸກຄົນເນາະ ມາບ້ານແລ້ວກໍມາສວນຢາງພາລາ ມາໃສ່ປຸ໋ຍເນາະພີ່ນ້ອງເນາະ ກໍຄືໃສ່ປຸ໋ຍຍັງບໍ່ທັນແລ້ວເນາະ ຄອບຄົວເພິ່ນຍັງໃສ່ບໍ່ທັນແລ້ວ ແລ້ວກໍມາໃສ່ປຸ໋ຍເນາະ ກໍຄືຢູ່ດ້ານຫຼັງນີ້ ດ້ານຫຼັງນີ້ແມ່ນແລ້ວແລ້ວເນາະທຸກຄົນເນາະ ກໍຄືຈະເປັນດ້ານນີ້ທີ່ຍັງບໍ່ທັນແລ້ວ ນີ້ ກໍຄືໂຕນີ້ຫາກໍຕັດຫຍ້າແລ້ວນີ້ເນາະທຸກຄົນເນາະ ຕັດຫຍ້າແລ້ວ ທັງຕັດຫຍ້າແລ້ວກໍໃສ່ປຸ໋ຍພ້ອມກັນເລີຍ ເພາະວ່າມັນຍັງໜ້ອຍດຽວ ແລ້ວກໍໃສ່ເລີຍເນາະທຸກຄົນເນາະ. ກໍມາຕິດຕາມນຳກັນເນາະ ເພາະວ່າຢາງເຮົາໃສ່ປີນີ້ເປັນຢາງອັນນ່າ 3 ປີແລ້ວເນາະທຸກຄົນເນາະ ຢາງ 3 ປີເຮົາກໍບໍ່ໄດ້ເຮັດຄືແຕ່ກ່ອນ ບໍ່ໄດ້ໃສ່ໂພນ ບໍ່ໄດ້ຫຍັງເນາະ ກໍມີແຕ່ເສຍປາກຂຸມອອກມາ ແລ້ວກໍຫວ່ານໃສ່ເລີຍ ກໍຫວ່ານກໍໄກເຕີບເນາະທຸກຄົນເນາະ. ກໍມາຕິດຕາມນຳກັນເນາະທຸກຄົນເນາະ ບັດນີ້ເນາະ ກໍອອກມາກັບຄອບຄົວມື້ນີ້ ໂຕນີ້ກໍຈະເປັນສວນຢາງຂອງບ່າວນັນເອງເນາະທຸກຄົນເນາະນີ້. ຢາງ 3 ປີເນາະທຸກຄົນ 3 ປີກວ່າໆນິດໆນີ້ແຫຼະ. ນີ້ເນາະ ໄປ ມາຕິດຕາມນຳກັນເລີຍບາດນີ້ ເຮົາຈະໄປໃສ່ປຸ໋ຍ ເອົາຕາກ້ອງເຮົາ ໃຫ້ຕາກ້ອງເຮົາເປັນຜູ້ຈັບບາດນີ້ ໄປ ຍັງສາມແຖວເນາະທຸກຄົນເນາະ ບໍ່ທັນແລ້ວ ນີ້ກໍຄືທາງເລາະທາງດ້ານນີ້. ບ້ານນາໂພນເຮືອນເນາະ ກະຮົກເນາະພີ່ໆເນາະ ເພາະວ່າເຮົາສີດຫຍ້າແຕ່ຫົວປີແຫຼະ ມັນອັນນັ້ນ ມັນຮົກທາງນີ້ເນາະ ມີແຕ່ເຄືອແຕ່ຫຍັງຫຼາຍໆເນາະພີ່ນ້ອງ. ຄັນບໍ່ອະນາໄມມັນນີ້ກະບໍ່ໄດ້ເນາະທຸກຄົນເນາະ ເພາະວ່າເຮົາອາໄສເລັ່ງ ເລັ່ງກະເລັ່ງແຕ່ ເລັ່ງປຸ໋ຍເລັ່ງຫຍັງກະສະເພາະຍາມຝົນນີ້ ແຄ່ກາຍຍາມຝົນມາແລ້ວກະເຮົາເລັ່ງບໍ່ໄດ້ເນາະທຸກຄົນ. ນີ້ ອັນນີ້ຈະເປັນຮາກຂອງມັນເບິດເລີຍນີ້ ເຮົາເອົາ ອັນນີ້ພາກເຂີ່ຍເບິ່ງກໍຍັງເຫັນເນາະນີ້ເນາະທຸກຄົນເນາະ ນີ້ ອັນນີ້ກໍຈະເປັນຮາກຂອງມັນເບິດແລ້ວນີ້ ຮາກຢາງ ແຕ່ທີ່ຈິງເຮົາຫວ່ານອອກໄປໄກໆກໍໄດ້ເນາະ ແຕ່ວ່າຢາງເຮົາຍັງຕັດຫຍ້າບໍ່ທັນໄດ້ເທື່ອເນາະ ມັນຍັງຮົກຢູ່ ເຮົາສີດຫຍ້າຊະກ່ອນ ແລ້ວຈັ່ງຊິຫວ່ານເອົາອີກເທື່ອທີສອງ ຄັນສີດຫຍ້າມັນຕາຍຈົນເບິດ ແລ້ວຈັ່ງຊິຫວ່ານ ຫວ່ານອອກໃຫ້ມັນໄກອອກໄປໜ້ອຍໜຶ່ງ ໃຫ້ມັນເນາະທຸກຄົນເນາະ ໃສ່ເລີຍ ນີ້ເຮົາຈະໃສ່ເລີຍແບບນີ້ເລີຍເນາະທຸກຄົນເນາະ ເຮົາຈະຫວ່ານໄປລອບໆຮາກຂອງມັນນີ້ແຫຼະ ໃສ່ຈັກພີ້ສອງຖ້ວຍນ້ອຍໆນີ້ເນາະ ໃສ່ເລີຍ. ມາໃສ່ຕົວນີ້ອີກເນາະທຸກພີ່ໆເນາະ ອັນນີ້ກະເຮົາໃຫ້ຂະເຈົ້າເພິ່ນຕັດຫຍ້າໃຫ້ ແຕ່ວ່າມັນບໍ່ອັນນັ້ນປານໃດ ກໍເລີຍໄດ້ມາລຳຄືນ ເຫັນບໍ່ ມັນຫຍ້າຫຼາຍເນາະທຸກຄົນເນາະ ຜູ້ ທຳນີ້ເຮົາຈະໃສ່ໄປແບບນີ້ຊະກ່ອນອີກ ບັດມັນໃຫຍ່ຂຶ້ນມາສ່ຳໃດສ່ຳໜຶ່ງ ແລ້ວເຮົາສີດຫຍ້າໃຫ້ມັນຕາຍ ມັນຕາຍຈົນເບິດ ແລ້ວເຮົາຈັ່ງຊິຫວ່ານໃສ່ໃຫ້ມັນໄກໆຮາກມັນນີ້ເນາະທຸກຄົນ ໃສ່ໂລດ ຫຼາຍໆໄປໂລດ ເອີຍ ບໍ່ຢາກຫຼາຍພໍ ມັນໃຫຍ່ໆໄວເນາະ ພີ່ໆເນາະ ມາ ອີກສອງແຖວນີ້ແຫຼະ ແລ້ວກໍດີ. ໄປ ນີ້ບາດນີ້ ທຸກຄົນເອົາໃສ່ຫຼາຍເຕີບຫັ້ນແຫຼະນີ້. ກະອີກປະການໜຶ່ງເນາະ ກໍຄືຢາກແຊເນາະທຸກຄົນເນາະ ກໍຄືໝາຍຄວາມວ່າ ຄັນຖ້າເຫັນມືດຟ້າກຳຝົນມາແຫຼະ ກໍບໍ່ຟ້າວໃສ່ເນາະ ຄັນຖ້າວ່າມືດຟ້າກຳຝົນ ກໍຄືຝົນຢາກຕົກຫັ້ນນະ ບໍ່ຟ້າວໃສ່ເນາະ ເພາະວ່າໃສ່ຫຍັງ ໃສ່ແລ້ວ ຖ້າເວລາຝົນຕົກມາແລ້ວ ມັນຈະເຮັດໃຫ້ປຸ໋ຍເປື່ອຍ ແລ້ວມັນຈະເຫີຍໄປທາງອື່ນເນາະ ຕາມເພິ່ນວ່າດອກ ອັນນີ້ກໍເນາະ ແຕ່ວ່າມັນກະ 10 ອາຈານກໍບໍ່ທໍ່ເຮັດປະຕິບັດເອງເນາະ ມັນຕ້ອງມີວິທີເຮັດ. ມັນຢູ່ໂພນຕົ້ນນີ້ນະທຸກຄົນ. ເອົາ ມາຕົງນີ້ບາດນີ້ ແຄມປ່າ ແຄມປ່ານີ້ ກໍວ່າບໍ່ຢາກໃຫຍ່ຫັ້ນແຫຼະເນາະ ພີ່ນ້ອງເນາະ. ມັນເປັນຫຍັງ ແຄມປ່າ ມັນປ່າຫງຳບໍ່ ຫຼືວ່າຈັ່ງໃດ ບໍ່ຢາກໃຫຍ່. ຫຼີກອອກເນາະ ຕົວນີ້ເນາະ ມັນທັນລະໄດ້. ມາເນາະ ພີ່ນ້ອງເນາະ ຕົ້ນນີ້ບາດນີ້ ອີກແຖວໜຶ່ງ ມາຕິດຕາມນຳກັນອີກແຖວໜຶ່ງ. ອັນນີ້ກໍຈະເປັນການໃສ່ປຸຍຢາງ 3 ປີນະທຸກຄົນເນາະ 3 ປີປາຍ. ເຮົາກໍຈະບໍ່ໄດ້ໃສ່ ບໍ່ໃສ່ຫຍ້າຄືຕອນປີໜຶ່ງຫັ້ນເນາະ ແຕ່ເຮົາບໍ່ໄດ້ໃສ່ຍາກປານນັ້ນ. ເຫັດປວກກໍບໍ່ອອກໃຫ້ແດ່ເນາະ ເຫັດປວກນີ້ເນາະ. ຝົນຕົກຊຸ່ມປານນີ້ລະ. ຕົວມັນໃຫຍ່ໃສ່ຫຼາຍໆເນາະ. ແທ້ຈິງນີ້ ໂຕທີ່ເຮົາຕັດໄປນີ້ ເວລາມັນເປື່ອຍມາ ມັນກໍເປັນປຸຍຢູ່ດີເນາະ ພີ່ນ້ອງເນາະ. ຖ້າມັນເນົ່າມັນເປື່ອຍມາແລ້ວ ມັນກໍເປັນປຸຍຢູ່ນີ້ລະ. ມັນຮາກມັນກໍໄປນຳໄປກິນຄືເກົ່າ. ເດ ອີກສອງສາມຕົ້ນເນາະທຸກຄົນ. ນີ້ເນາະພີ່ນ້ອງເນາະ ອັນນີ້ກໍຄືເປັນຕົ້ນທີ່ວ່າມັນຢາກຄ່ອນຂ້າງທີ່ຈະສົມບູນແດ່ໜ້ອຍໜຶ່ງເນາະ. ນີ້ເຫັນບໍ່? ມັນຈະໃຫຍ່ແປກຕາໝູ່ເລີຍເນາະ ກັບນີ້ສອງສາມຕົ້ນນີ້ ມັນຈະເປັນຕົ້ນທີ່ວ່າຄ່ອນຂ້າງທີ່ຈະສົມບູນແດ່ເນາະ. ແຕ່ກໍມັນຈຶ່ງວ່າຈະເລີນເຕີບໂຕຫຼາຍກວ່າໝູ່ຫັ້ນເນາະ. ນີ້ ເຫັນບໍ່ ຮາກມັນນີ້ ພີ່ນ້ອງເອີຍ ຮາກມັນລະຢູ່ບໍ່ໄກໆ ແມ່ນເບິດ. ອັນນີ້ເນາະ ສອງຕົ້ນເນາະທຸກຄົນເນາະ ກັບສາມຕົ້ນນັ້ນ ແຕ່ຫຍ້າມັນຫຸ້ມຫຼາຍ ຫຍ້າເປັນເຄືອ. ນີ້ທຸກຄົນ ນີ້ ໄປ ນີ້ເນາະ ຕົ້ນນີ້ຕາຍເນາະພີ່ນ້ອງເນາະ ຕາຍ ເພາະວ່າບັກໄມ້ຕະກີ້ຫັ້ນຕາຍ. ຕົ້ນນີ້ເຮົາມາປູກແລ້ວມັນໃຫຍ່ ແລ້ວບັກໄມ້ຖືກແລ້ວມັນຕາຍ ແລ້ວເຂົາເອົາມາແຊມໃໝ່ ແລ້ວກໍພໍດີເຂົາມາຫາເຫັດປວກຫັ້ນລະ ແມ່ນເຂົາຢຽບຕົ້ນນີ້ນະ ຕາຍ ແລ້ວຊິເອົາມາປູກໃໝ່ຕື່ມອີກ ແລ້ວຊິເອົາຕົ້ນທີ່ວ່າບໍ່ໄດ້ຕໍ່ຕາມາປູກເນາະ ບັດນີ້ເນາະທຸກຄົນ. ບາງເທື່ອມັນໃຫຍ່ໄວ ລອງປ່ຽນສູດລອງເບິ່ງ. ແລ້ວໝູ່ເພິ່ນກຳລັງໂທມາ. ເນາະທຸກຄົນ ເຫັນບໍ່ ຕົ້ນນີ້ເນາະ ໃຫຍ່ເນາະທຸກຄົນເນາະ ຕົ້ນນີ້ໃຫຍ່ຫຼາຍ. ຄັນລັກສະນະໄດ້ແບບນີ້ນີ້ ອີກປະມານ 2 ປີ ປີທີ 3 ນີ້ກໍເປີດໄດ້ເລີຍຕົ້ນນີ້. ຫຼາຍໆຕົ້ນ ກໍມີຫຼາຍໆຕົ້ນເນາະທຸກຄົນ ທີ່ວ່າສາມາດເປີດໄດ້. ມັນຄ່ອນຂ້າງທີ່ຈະໃຫຍ່ລັກສະນະນີ້. ມາເບິ່ງຕົ້ນສຸດທ້າຍບັດນີ້ເນາະ ຂອງໃສ່ປຸຍເທື່ອທຳອິດເນາະທຸກຄົນ. ນີ້ ຕົ້ນນີ້ມັນບໍ່ສົມບູນເນາະ ມັນຕາຍແລ້ວໄດ້ແຊມນີ້ ມັນຈັ່ງນ້ອຍ ຕົ້ນນີ້ ມັນຕຸຍຫັ້ນແຫຼະ. ເນາະ ພີ່ໆເນາະ ນີ້ ໃສ່ບໍລິເວນໃກ້ໆຊະໂຕນີ້ເນາະ. ໄປ ກໍຖືວ່າເປັນການເສັດສິ້ນເນາະ ສຳລັບການໃສ່ປຸຍຢາງຂອງເຮົາໃນເທື່ອທຳອິດນີ້ເນາະ. ກໍມາເທື່ອທີສອງ ຫຼັງຈາກທີ່ ເຮົາສີດຫຍ້າແລ້ວ ມັນຫຍ້າຂຶ້ນຈັກໜ້ອຍໜຶ່ງ ແລ້ວເຮົາຈັ່ງຊິໃສ່ຕື່ມອີກເນາະທຸກຄົນເນາະ. ກະມາຮອດນີ້ກະຂໍສິ້ນສຸດເນາະ ໃນການໃສ່ປຸ໋ຍເນາະພີ່ໆເນາະ. ກະຂໍຂອບອົກຂອບໃຈເນາະທີ່ເຂົ້າມາຮັບຊົມ. ກະຂໍກ່າວຄຳວ່າສະບາຍດີ.